ນິທານເລື່ອງໂຮງຫາມເຕົາ. ແຕ່ຄາວກ່ອນມີຫົງສອງຜົວເມຍຫາກິນຢູ່ໃນໜອງແຫ່ງໜຶ່ງ. ໃນໜອງນັ້ນຍັງມີເຕົາອີກໂຕໜຶ່ງອາໄສຢູ່ເໝືອນກັນ. ຫົງກັບເຕົາໄດ້ພໍ້ກັນເປັນປະຈຳ ຈົນມີຄວາມລຶ້ງເຄີຍຮັກແພງກັນເປັນເວລາດົນນານ. ຕໍ່ມາປີໜຶ່ງເກີດຟ້າແລ້ງຝົນບໍ່ຕົກ ພາໃຫ້ນ້ຳໃນໜອງນັ້ນບົກແຫ້ງ. ດັ່ງນັ້ນ ຫົງສອງຜົວເມຍຈຶ່ງປຶກສາຫາລືກັບເຕົາວ່າ, ເຕົາເອີຍ, ນ້ຳຢູ່ໃນໜອງນີ້ກໍນັບມື້ແຫ້ງແລ້ວ, ຫາແນວຊິກິນກໍບໍ່ມີ. ພວກເຮົາຈະພາກັນເຝົ້າໜອງອັນເປົ່າແປນນີ້ເຮັດຫຍັງ? ຖ້າຂືນຢູ່ຕໍ່ໄປຄົງຈະຕາຍຍ້ອນອຶດຢາກແທ້ແຫຼະ. ພວກຂ້ອຍເຫັນວ່າຄວນຈະຍ້າຍໄປຫາກິນຢູ່ໜອງໃຫຍ່ໆ ທີ່ມີນ້ຳໃສສະອາດ ແລະ ມີອາຫານຢ່າງຫຼວງຫຼາຍ ຈະບໍ່ດີກວ່າບໍ? ຫຼືເຈົ້າມີຄວາມຄິດແນວໃດ? ເຕົາຕອບວ່າ, ກໍດີແລ້ວ, ແຕ່ຂ້ອຍບໍ່ຮູ້ວ່າໜອງທີ່ພວກເຈົ້າເວົ້ານັ້ນຢູ່ໃສ? ຫົງອອກປາກວ່າ, ເລື່ອງໜອງນີ້ຂ້ອຍໄດ້ໄປເຮັດມາແລ້ວ. ຢູ່ບ່ອນນັ້ນ ເຖິງວ່າຝົນຈະບໍ່ຕົກ ແຕ່ນ້ຳໃນໜອງນັ້ນກໍບໍ່ແຫ້ງ. ອາຫານການກິນກໍມີຫຼາຍ ເຊັ່ນ ປູປາກຸ້ງຫອຍ. ຕິແຕ່ວ່າໜອງນັ້ນຢູ່ໄກເດຈັກໜ່ອຍ. ເຕົາເວົ້າອີກວ່າ, ເພື່ອນທັງສອງມີປີກມີຫາງ ຈະໄປຢູ່ໃສກໍບໍ່ຍາກ, ບິນໄປບຶດດຽວກໍຮອດ. ແຕ່ສ່ວນຂ້ອຍນີ້ຕິ ຈະໄປນຳໝູ່ໄດ້ແນວໃດ? ຕີນກໍສັ່ນໆ ຍ່າງພໍງົບໆງັບໆ ປານໃດຈຶ່ງຈະຮອດ? ຢ້ານແຕ່ໄປຕາຍຕາມທາງເທົ່ານັ້ນແຫຼະ. ຫົງມີຄວາມຄິດເຫັນຊ່ວຍວ່າ, ຖ້າເຈົ້າຢາກໄປ, ພວກຂ້ອຍກໍຈະຫາວິທີເອົາເຈົ້າໄປນຳຈົນໄດ້. ຂໍແຕ່ເຈົ້າຕ້ອງເຮັດຕາມຄຳແນະນຳຂອງພວກຂ້ອຍ. ເຕົາຖາມຄືນອີກວ່າ, ພວກເຈົ້າຈະຊ່ວຍຂ້ອຍແນວໃດ? ຫົງແນະນຳວ່າ, ພວກຂ້ອຍຈະເອົາປາກຄາບໄມ້ຄົນລະເບື້ອງໃຫ້ເຈົ້າຄາບເຄິ່ງກາງ, ແລ້ວພວກຂ້ອຍຈະຫາມເຈົ້າບິນໄປ. ແຕ່ສິ່ງສຳຄັນທີ່ສຸດ, ເວລາພວກຂ້ອຍຫາມເຈົ້າໄປນັ້ນ, ເຈົ້າບໍ່ຕ້ອງເວົ້າຈານຳໃຜ, ບໍ່ອ້າປາກເປັນເດັດຂາດ. ເຖິງຈະມີໃຜເອີ້ນຖາມແນວໃດກໍຢ່າເນາະ. ຖ້າເຈົ້າປະຕິບັດໄດ້ຕາມພວກຂ້ອຍແນະນຳມານີ້, ພວກເຮົາທັງສາມກໍຈະເຖິງໜອງນ້ຳອັນອຸດົມສົມບູນແຫ່ງນັ້ນແນ່ນອນ. ເຕົາເວົ້າວ່າ, ຄັນຊັ້ນ ຂ້ອຍກໍດີໃຈແທ້ ແລະ ຈະເຮັດຕາມຄຳແນະນຳຂອງພວກເຈົ້າທຸກໆຢ່າງ. ຂໍແຕ່ພວກເຈົ້າຊ່ວຍເອົາຂ້ອຍໜີໄປຈາກໜອງແຫ່ງນີ້ ແລະ ອຶດຢາກແຫ່ງນີ້. ເມື່ອຕົກລົງກັນແລ້ວ, ຫົງທັງສອງກໍຄາບໄມ້ຜູ້ລະສົ້ນ ແລະ ໃຫ້ເຕົາຄາບເຄິ່ງກາງ, ແລ້ວກໍຫາມເຕົາບິນໄປ. ພໍຮອດທາງໝູ່ບ້ານແຫ່ງໜຶ່ງ, ຊາວບ້ານຫຼຽວເຫັນກໍພາກັນທ້ວງຂຶ້ນ ແຊວໆວ່າ, ຫົງຫາມເຕົາ, ຫົງຫາມເຕົາ, ມາເບິ່ງແມ. ເມື່ອເຕົາໄດ້ຍິນແນວນັ້ນ ກໍຄິດຢາກອວດສາວຫາວ ແລະ ຢາກປະກາດໃຫ້ຄົນທັງຫຼາຍຮູ້ວ່າ, ມັນບໍ່ແມ່ນຫົງຫາມເຕົາ, ຂ້ອຍນີ້ແຫຼະເປັນເຕົາວິເສດຕ່າງຫາກທີ່ຫາມຫົງສອງໂຕໄປໄດ້. ເຕົາລືມຄຳແນະນຳຂອງຫົງ ຈຶ່ງອ້າປາກເວົ້າອວດສາວຫາວ. ທັນໃດນັ້ນ, ເຕົາກໍຫຼຸດຈາກໄມ້ຄານຫາມຕົກລົງດິນກາງບ້ານຕາຍກັບທີ່. ນິທານເລື່ອງນີ້ສອນໃຫ້ເຮົາຮູ້ວ່າ ບໍ່ຄວນອວດໂອ່ງທະນົງໂຕ.